ເລີນເຮືອນໃຜນີ້? ເຮືອນພາຄິນບໍ່? ໂດຍລະ ໂດຍ ໂດຍຂະນ້ອຍ ໂດຍຂະນ້ອຍ ກິນໝົກຍ່ອຍ. ອັນຊິໄປໃສ? ໄປວຽກກັບໃຜ? ໃຫ້ລຸງເດ້. ໂອ້ໂຫ ຫຼານພາຄິນກິນເຂົ້າກັບຫຍັງມື້ນີ້? ກິນກັບຫຍັງ? ເອົາ ເວົ້າດີໆ ເວົ້າດີໆ ເວົ້າຈັກເທື່ອ ເອົາ ເຮີ ກິນເຂົ້າກັບອັນນັ້ນຫັ້ນ. ຮະ? ອ້າຍກິນເຂົ້າແລ້ວ ອ້າຍກິນຊີ້ນແລ້ວ. ໂອ້ ອ້າຍກິນຊີ້ນ. ໂອ້ໂຫ ອ້າຍກິນຊີ້ນແລ້ວ. ໃນຊຸດ ໃນອັນແຜນວາງໄວ້ຫັ້ນບໍ່? ແມ່ນ. ຢາກເຮັດອັນຊົງໂມເດີນນ້ອຍໆ ເອົາ ຊົງໂມເດີນນ້ອຍ. ແມ່ນ. ເດີນຮ້ານບໍ່ຈິດໜ້ອຍໜຶ່ງ. ປະມານ ແຕ່ວ່າເພິ່ນກໍຊິເພີ່ມເສົາເນາະ ເພີ່ມເສົາ ຮ້ານບໍ່ຈິດວ່າມີແຕ່ຫົກຕົ້ນ. ອັນເປົ້າໝາຍຕໍ່ໄປນີ້ຄືວ່າຫາເງິນ ເກັບເງິນ ທ້ອນເງິນໄວ້ຊື້ເສົາ. ໂອ້ຍ ເນາະ ເສົາ. ປີນີ້ທ້ອນເງິນໄດ້ ອັນນ່າ ຊ່ຳກອງຂີ້ດິນເນາະ. ແມ່ນ. ປີໜ້າເພິ່ນເວົ້າຊື້ເສົາ ປີໜ້າເພິ່ນ ອັນນີ້ນະ ເວົ້າງ່າຍໆ ເບິດເນື້ອເບິດໂຕ ເບິດເນື້ອເບິດໂຕເລີຍ ເບິດເນື້ອເບິດໂຕເລີຍ. ເງິນ 8 ລ້ານ 8 ລ້ານ 2 ແສນ ກັບ 60 ພັນ ແມ່ນກອງມາກອງຢູ່ນີ້ເລີຍ 8 ລ້ານກັບ 2 ແສນ 60 ພັນນະ. ກຳປະເປັນເງິນເພິ່ນວ່າຢ້ານບໍ່ໄດ້ຊ່ຳນີ້ຕິ ປະເປັນເງິນວ່າຢ້ານມັນບໍ່ຢູ່ວ່າຊັ້ນ ເຮົາຊື້ສິ່ງຂອງມາປະໄວ້ ເຮົາເຫັນເລີຍເດ້ ເຫັນທຸກມື້ເລີຍ. ຫຼັກເລີຍກໍຄືອຸ່ນໃຈນຳຮ້ານ ນຳຮ້ານ. ແມ່ນ. ຍັງດີທີ່ວ່າທາງອ້າຍເພິ່ນ ແມ່ນ ເຮັດຮ້ານໃຫ້ເນາະ ຖືວ່າໂຊກດີໂຕນີ້. ພໍໄດ້ຂາຍເລັກໆນ້ອຍໆ ກໍພໍໄດ້ທ້ອນເງິນຊ່ອຍກັນ. ເງິນ 8 ລ້ານນີ້ມານຳນີ້ບໍ່ນີ້? ແມ່ນໆ. ເກັບເລັກປະສົມນ້ອຍ ເງິນອັນເດືອນຢູທູບນະກໍບໍ່ປານໃດດອກ ບໍ່ໄດ້ປະມານ ແຕ່ວ່າມັນກໍບໍ່ປານໃດຫັ້ນນະ. ພາຄິນເອົາເງິນມາໃຊ້ເຮັດເຮືອນ ເຮັດເຮືອນ ຂາຍຂອງ ຂາຍຂອງ ຂາຍຂອງ. ຂາຍດີບໍ່? ຂາຍດີບໍ່? ຂາຍຂອງນະ. ໂດຍນະ ຂາຍຂອງດີຢູ່ເນາະ. ໂດຍ ມານັ່ງນຳ. ໂອເຄ ໂອເຄ ພາຄິນນົບມືເອົາເດີ. ໂດຍ ຕິ ນົບມືເອົາ ແປັບໜຶ່ງ ແປັບໜຶ່ງພີ່ນ້ອງເອີຍ. ນີ້ເດ້ພີ່ນ້ອງ ໂອ້ ອັນນີ້ນະເປັນເງິນຂອງທາງແມ່ປ້າເພິ່ນຝາກມາ ເພິ່ນນະຢາກຊົດຊ່ວຍເລື່ອງເສົາ ຊ່ວຍຕາມກຳລັງເດີ. ເປັນເງິນຈຳນວນ 4 ລ້ານກັບ 2 ແສນ ພີ່ນ້ອງເອີຍເນາະ. ພາຄິນ ເອົາ ເຮັດຈັ່ງໃດເອົາ ເຮັດຈັ່ງໃດເອົາ ນົບມືເອົາກ່ອນ ທຸຈ່າຍ ທຸຈ່າຍກ່ອນ ທຸຈ່າຍງາມໆ ທຸຈ່າຍງາມໆ. ເອົາ ທຸຈ່າຍ ໜຶ່ງ ສອງ ສາມ ທຸຈ່າຍ. ໂອ້ຍ ເອົາ ທຸຈ່າຍ ອີກບາດໜຶ່ງ ອີກບາດໜຶ່ງ ທຸຈ່າຍ. ໂອ້ໂຫ ກົ້ມລົງຫົວພຸ້ນນີ້ເນາະ. ເອົາ ຫຳເອົາ. ໂອ້ ໃຫ້ພໍ່ບາດນີ້ ໃຫ້ໃຜບາດນີ້? ໂອ້ ຄຳນົບມືເອົາເນາະ. ສາທຸເນາະ. ເປັນທາງຂອງທາງແມ່ປ້າເພິ່ນ ເພິ່ນຢາກໃຫ້ເຈົ້ານີ້ແຫຼະ ຊົດຊ່ວຍເລື່ອງເຮືອນ ເລື່ອງເສົາ. ເພິ່ນເຫັນຄລິບ ເຫັນເຈົ້າດຸດໄຮ່ດຸດນາແລ້ວ ກໍເລີຍແບບວ່າ ນ້ຳຈິດນ້ຳໃຈຢາກຊົດຊ່ວຍ ສ່ຳທີ່ຊົດຊ່ວຍໄດ້ວ່າຊັ້ນ. ພີ່ນ້ອງເອີຍ ຕອນນີ້ກະບ່າວຈິດເອງຫາກະມາແຕ່ວຽກເດີ ພໍ່ແມ່ພີ່ນ້ອງເດີ ຫາກະມາແຕ່ວຽກແຕ່ງານເນາະ. ກະມື້ນີ້ພີ່ນ້ອງເນາະ ທາງບ່າວຈິດເອງກະມີຂ່າວດີເນາະ ມີຂ່າວດີກັບທາງບ່າວຄຳ ຫຼືວ່າທາງຫຼານຊາຍ ພີ່ນ້ອງເອີຍເນາະ. ພໍດີວ່າມື້ນີ້ນະ ທາງບ່າວຈິດເອງນະ ໄດ້ຮັບໜ້າທີ່ເປັນສະພານບຸນເນາະ ວ່າແລ້ວກະຮັບເງິນເນາະ ຂອງທາງປ້າ ພີ່ນ້ອງເນາະ ປ້າບີພອນເພິ່ນຢູ່ທາງລັດຮາວາຍ ສະຫະລັດອາເມລິກາເນາະ. ເພິ່ນຕິດທາງບ່າວຄຳເພິ່ນ ເຮັດອັນນ່າ ເອົາຂີ້ດິນມາຖົມເນາະ ຖົມເຮືອນຖົມຊານ ເພິ່ນເບິ່ງຄລິບອັນນ່າ ຂອງທາງບ່າວຄຳເພິ່ນຫັ້ນແຫຼະ ພີ່ນ້ອງເອີຍເນາະ. ເພິ່ນກໍມີອັນນ່າ ຈິດໃຈເນາະ ຢາກຊົດຊ່ວຍທັງລູກທັງຫຼານ ພີ່ນ້ອງເອີຍ. ທາງບ່າວຈິດເອງກໍ ໂອ້ຍ ຂໍຂອບບຸນຂອບຄຸນຫຼາຍໆເນາະ ທີ່ວ່າທາງແມ່ປ້າ ນີ້ວັນນີ້ພີ່ນ້ອງເນາະ ກໍມາດີໃຈເນາະ ດີໃຈນຳທາງບ່າວຄຳເພິ່ນ. ບ່າວຈິດເອງກໍພໍຮູ້ຄ່າວໆຢູ່ພີ່ນ້ອງເອີຍເນາະ ເພາະວ່າໄປວຽກນຳກັນແດ່ ແລ້ວກະເພິ່ນຖ່າຍຄລິບເນາະ ເພິ່ນຖ່າຍຄລິບ ແລ້ວກະວ່າຢາກແປງດິນເນາະ ເຮັດເຮືອນ ຫຼືວ່າອອກເຮືອນອອກຊານ ເວົ້າແລ້ວກໍໄດ້ພີ່ນ້ອງເອີຍ ເພາະວ່າເຫັນທາງບ່າວຄຳບອກວ່າ ໃນເລື່ອງຂອງທາງພໍ່ເຖົ້າແມ່ເຖົ້າ ເພິ່ນກໍມີລູກຫຼານລູກເຕົ້າ ເພິ່ນມາເບິ່ງມາແຍງຢູ່ ສ່ວນທາງນີ້ກໍເປັນລູກກົກ ກໍອອກເຮືອນອອກຊານຢູ່ແລ້ວ ວ່າຊັ້ນນະພີ່ນ້ອງເອີຍ. ກະພໍດີເລີຍ ມື້ນີ້ກະຊິເອົາເງິນມາໃຫ້ເນາະ ເປັນເງິນຫຍັງກະລໍເບິ່ງລໍຊົມໄປນຳກັນພີ່ນ້ອງເອີຍ. ຈັ່ງໃດກໍກາບທັກທາຍສະບາຍດີ FC ທຸກໆທ່ານເດີພີ່ນ້ອງເດີເນາະ ສະບາຍດີທັງປ້ານຳ. ມື້ນີ້ກະດຽວຊິມາຖ່າຍບໍລິເວນນີ້ແຫຼະເນາະ ໃຫ້ກັບແມ່ປ້າເພິ່ນເບິ່ງ ແລ້ວກະທາງ FC ເພິ່ນເບິ່ງນຳ ແລ້ວກະມາຍິນດີນຳທາງບ່າວຄຳເພິ່ນພີ່ນ້ອງເອີຍເນາະ. ແມ່ປ້າເພິ່ນກະຢາກໃຫ້ລູກໃຫ້ຫຼານເນາະ ເຮັດສ້າງວ່າແລ້ວກໍໄດ້ເນາະ ເຫັນແລ້ວກໍຢາກຊ່ວຍເຫຼືອວ່າແລ້ວກໍໄດ້ ສ່ຳທີ່ຊ່ວຍໄດ້ ທາງປ້າເພິ່ນກໍວ່າຢູ່ພີ່ນ້ອງເອີຍເນາະ. ໄປຊະ ໄປເບິ່ງນຳກັນພີ່ນ້ອງເນາະ. ທາງນີ້ກໍມີຫຼານຊາຍນ້ອຍເຮົາພີ່ນ້ອງເອີຍເນາະ. ຫຼານຊາຍນ້ອຍເຮົາ ລຸໝັ່ນແທ້ອັນນີ້. ເຮັດຫຍັງຊ່ອຍພໍ່? ເຈົ້າເຮັດຫຍັງຊ່ອຍພໍ່ເປັນແດ່ ບອກມາ. ໄປໃສ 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 ມານີ້ ແລ່ນມານີ້ ແລ່ນມານີ້ ແລ່ນມາ ແລ່ນມາ ແລ່ນມາດຽວນີ້ ແລ່ນມາຫາລຸງ ແລ່ນມາຫາລຸງ. ໂອ້ໂຫ ດຽວ ເຫັນບໍ່ປ້າລຸງນະ? ສະບາຍດີປ້າລຸງດູ. ເວົ້າ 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 ຍົກມືຂຶ້ນ ຍົກມືຂຶ້ນ. ໂອ້ໂຫ ໂອ້ ໄປແລ້ວພີ່ນ້ອງເອີຍເນາະ ມີບ່ອນແລ່ນຫຼິ້ນແລ້ວບາດນີ້. ພາຄິນ ມານີ້ ເບິ່ງ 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 ມານີ້ ນີ້ ນີ້ ໂອ້ໂຫ ສະບາຍດີປ້າລຸງດູ. ສະບາຍດີປ້າລຸງງາມໆດູ. ສະບາຍດີປ້າລຸງ. ເອົາ ໄປໃສນັ້ນ? ໂອ້ໂກຍເນາະ ທາງນີ້ກໍໄດ້ພີ່ນ້ອງເອີຍ. ເອົາ ສະບາຍດີ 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 ສະບາຍດີພີ່ນ້ອງເອີຍ. ປັບແຕ່ງແລ້ວລະບໍ່ ຫຼືວ່າຈັ່ງໃດ? ສ່ວນບ່ອນທີ່ວ່າມັນໂນນນີ້ນະ ບ່ອນມັນໂນນນີ້ບໍ່? ສ່ວນມາບ່ອນທີ່ວ່າມັນຫຼຸບ ມັນຫຼຸບບໍ່ໂຕນີ້? ໂອ້ ເວລາມັນຫຍັງມາ ໃຫ້ມັນແຂງ ໃຫ້ມັນແໜ້ນກວ່ານີ້ ໃຫ້ມັນແໜ້ນບໍ່? ສ່ຳນີ້ຍັງອີກລະດັບໜຶ່ງເດ້ນີ້ ຍັງຊິລົງອີກຢູ່ບໍ່ຈັກເນາະ. ໂອ້ ຍັງຊິລົງອີກຢູ່ບໍ່ຈັກນີ້. ໂອ້ ເພິ່ນຢູ່ແຄມທາງເດ້ພີ່ນ້ອງເອີຍເນາະ. ຢູ່ແຄມທາງຄັກ. ບໍ່ ບໍ່ ເຈົ້າຊິໄປໃສ? ໄປວຽກນຳລຸງບໍ່? ມາສະບາຍດີກ່ອນ ເດີນຈາກໄປນຳລຸງນັ້ນ. ສະບາຍດີ ສະບາຍດີ ສະບາຍດີປ້າລຸງນະໄວ້. ອັນນີ້ຊິເຮັດຫຍັງນີ້? ພາຄິນຊິເຮັດຫຍັງອັນນີ້? ເລີນເຮືອນໃຜນີ້? ເຮືອນພາຄິນບໍ່? ໂດຍລະ ໂດຍ ໂດຍຂະນ້ອຍ ໂດຍຂະນ້ອຍ ຍິ້ມຍ້ອຍ. ອ້າຍຊິໄປໃສ? ໄປວຽກກັບໃຜ? ໄປວຽກກັບລຸງ. ໃຫ້ລຸງເດ້. ໂອ້ໂຫ ຫຼານພາຄິນກິນເຂົ້າກັບຫຍັງມື້ນີ້? ກິນກັບຫຍັງ? ເອົາ ເວົ້າດີໆ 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 ເອົາ ເຮີ ກິນເຂົ້າກັບອັນນັ້ນຫັ້ນ. ຮະ? ອ້າຍກິນເຂົ້າແລ້ວ ອ້າຍກິນຊີ້ນແລ້ວ. ໂອ້ ອ້າຍກິນຊີ້ນ. ໂອ້ໂຫ ອ້າຍກິນຊີ້ນແລ້ວ. ແຊບບໍ່? ໂອ້ໂຫ ພາຄິນຊິເຮັດເຮືອນບໍ່ນີ້? ພາຄິນຊິເຮັດເຮືອນບໍ່ນີ້? ໂດຍລະ ໂອ້ໂຫ ໄປມື້ນີ້ນຳປູ່ໄປ ເມືອບໍ່? ໂອ້ໂຫ ພີ່ນ້ອງເອີຍເນາະ ປາໂດ ສ່ວນແທ້ນີ້ເນາະ ສູງອັນນີ້ເນາະ. ຄຳວ່າເອົາຂີ້ດິນມາຖົມຢູ່ໃນອັນນັ້ນນະ ຄືຊິບໍ່ສູງຊ່ຳນີ້ເນາະ. ກະວ່າເຮົາຊິເຮັດພຸ້ນແລ້ວ ຈັ່ງຊິດູດນ້ຳໜອງນີ້ມາໃສ່. ໂອ້ ຫວດຫັ້ນບໍ່? ຫວດໃຫ້ນ້ຳ ໃຫ້ດິນມັນໂຍບອີກ. ໂອ້ ຫວດໃຫ້ມັນໂຍບ. ທາງນີ້ນະຊິເປັນດິນດາກນີ້ ແຕ່ພຸ້ນນະຊິເປັນດິນຊາຍ ເພາະວ່າເພິ່ນເປີດໜ້າດິນນະແມ່ນທາງໃຫ້ເພິ່ນເບິດ. ໂອ້ ໄດ້ ໄລ່ທີ່ຖົມແລ້ວກະໄດ້ໄຮ່ນາໄຮ່ໜຶ່ງ ແມ່ນ ພີ່ນ້ອງເອີຍເນາະ. ດີໄດ້ອັນດິນຖົມທີ່ ໄຮ່ນາໄຮ່ໜຶ່ງ ໄດ້ດິນພ້ອມ ໄດ້ອັນນ່າ ຖົມທີ່ພ້ອມເນາະ. ປາ ໃນຄວາມຄິດຕົວເອງກໍວ່າຫາເງິນໄດ້ເທື່ອເລັກເທື່ອນ້ອຍວ່າຊັ້ນຊະ. ປີນີ້ຊິເອົາຊ່ຳໃດປີນີ້? ປີນີ້ນະເອົາຊ່ຳນີ້ກ່ອນ. ເຈົ້າໄດ໋ ກະໃນຄວາມຄິດເດ້. ໂອ້ ປີນີ້ຄືເອົາໃຫ້ມັນແລ້ວໂລດເນາະ ພໍ່ຄິນເນາະ. ບໍ່ ໂອ້ຍ ບອກເລກລຸງມາ ບອກເລກລຸງພີ້ມາ. ເລກຫຍັງຊິອອກອະ? ຍັງສະອື່ນຢູ່ ບໍ່ ເລກຫຍັງຊິອອກ? ເພິ່ນວ່າຊິໄດ້ໄປວຽກໄດ້ຄ່ຳ ແລ້ວ. ໂອ້ຍ ຄ່ຳແລ້ວ ຊິໄດ້ເມືອ. ເອົາ ຈະອາບນ້ຳແລ້ວ ຈະບອກປ້າລຸງກ່ອນ ອາບແລ້ວນ້ຳນະ. ເບິ່ງ ເຮັດແນວໝົກ. ໂອ້ໂຫ ແມ່ເຮັດຫຍັງ? ຫົດ ຫົດ ອັນເຈົ້າຫົດຜັກບໍ່? ໂອ້ ຊິໄປຫົດຜັກ. ໂອ້ ໂອເຄ ໂອເຄ ຊັ້ນຫົດຜັກ. ຈະລວດ. ໂອ້ຍ ເນາະ ຈັກຊິໄດ້ຍິນສຽງ ມັນໃກ້ທາງເນາະ. ເບິ່ງເດັກນ້ອຍໄດ໋ ຖືວ່າກວ້າງເຕີບໜຶ່ງເນາະ ກວ້າງຢູ່ ແຕ່ວ່າຄຳວ່າປຸກນີ້ ເຈົ້າຊິປຸກໂຊນໃດນີ້? ເອົ້າ ແມ່ນວ່າປຸກບໍ່? ແມ່ນໆໆ ປຸກກໍຊິຢູ່ແຖວນີ້ ຍັບໄປປະມານນີ້ໜ້ອຍໜຶ່ງ. ພີ້ໄດ້ເສົາໃຫ້ຕົກພີ້ນຳນີ້ເດີພີ້. ນີ້ປະມານນີ້ແຫຼະ. ໂອ້ ປະມານເທົ່າໃດເຮືອນນີ້? ຊິເຮັດເຮືອນແບບໃດ? ໃນອັນແຜນວາງໄວ້ຫັ້ນບໍ່? ແມ່ນ. ຢາກເຮັດອັນຊົງໂມເດີນນ້ອຍໆ ເອົາ ຊົງໂມເດີນນ້ອຍ. ແມ່ນ. ເດີນຮ້ານບໍ່ຈິດໜ້ອຍໜຶ່ງ. ປະມານ ແຕ່ວ່າເພິ່ນກໍຊິເພີ່ມເສົາເນາະ ເພີ່ມເສົາ ຮ້ານບໍ່ຈິດວ່າມີແຕ່ຫົກຕົ້ນ. ອັນເປົ້າໝາຍຕໍ່ໄປນີ້ຄືວ່າຫາເງິນ ເກັບເງິນ ທ້ອນເງິນໄວ້ຊື້ເສົາ. ໂອ້ຍ ເນາະ ເສົາ. ປີນີ້ທ້ອນເງິນໄດ້ ອັນນ່າ ຊ່ຳກອງຂີ້ດິນເນາະ. ແມ່ນ. ປີໜ້າເພິ່ນເວົ້າຊື່ເສົາ ປີໜ້າເພິ່ນ ອັນນີ້ນະ ເວົ້າງ່າຍໆ ເບິດເນື້ອເບິດໂຕ ເບິດເນື້ອເບິດໂຕເລີຍ ເບິດເນື້ອເບິດໂຕເລີຍ. ເງິນ 8 ລ້ານ 8 ລ້ານ 2 ແສນ ກັບ 60 ພັນ ແມ່ນກອງມາກອງຢູ່ນີ້ເລີຍ 8 ລ້ານກັບອັນ 2 ແສນ 60 ພັນນະ. ກຳປະເປັນເງິນ ເພິ່ນວ່າຢ້ານບໍ່ໄດ້ຊ່ຳນີ້ຕິ ປະເປັນເງິນວ່າຢ້ານມັນບໍ່ຢູ່ວ່າຊັ້ນ ເຮົາຊື້ສິ່ງຂອງມາປະໄວ້ ເຮົາເຫັນເລີຍເດ້ ເຫັນຄູ່ມື້ເລີຍ. ຄັກຢູ່ເດ້ນີ້ເນາະ ເອົາແຕ່ລະຢ່າງເທື່ອລະໜ້ອຍ. ໂອເຄຢູ່ເນາະ ພີ່ນ້ອງເອີຍ. ຫຼືວ່າຕັ້ງເສົາຢູ່ນີ້ ຂ້າງນີ້ເປັນໜ້າບ້ານຊີ້ບໍ່? ບໍ່ໄດ້ດອກເນາະ. ເຮັດໄດ້ໃດ ກໍບໍ່ໄດ້ເນາະ ພີ້ໂລດໄດ້ເນາະ. ແມ່ນ. ໂອ້ຍ ໜ້າອອກບ້ານພຸ້ນໄດ້ເນາະ ອອກທາງພຸ້ນໄດ້ເນາະ. ໂອ້ ໂອເຄຢູ່ ຕິດຕາມເບິ່ງນີ້ແຫຼະ ຕິດຕາມເບິ່ງກ່ອນເນາະ ເບິ່ງກ່ອນ. ຕິດຕາມເບິ່ງໄປ. ມັນຈະຄືເວົ້າໄດ້ພີ່ນ້ອງ ບືນເນາະ ແຕ່ລະເດືອນ ຍອດວິວກໍຄືເວົ້ານັ້ນ ຄືເຫັນນັ້ນແຫຼະ. ບືນ ພະຍາຍາມບືນໃຫ້ມັນໄດ້ກົດ ຫຼັກໆເລີຍກໍຄືອຸ່ນໃຈນຳຮ້ານ ນຳຮ້ານ. ແມ່ນ. ຍັງດີທີ່ວ່າທາງອ້າຍເພິ່ນ ແມ່ນ ເຮັດຮ້ານໃຫ້ເນາະ ຖືວ່າໂຊກດີໂຕນີ້. ພໍໄດ້ຂາຍເລັກໆນ້ອຍໆ ກໍພໍໄດ້ທ້ອນເງິນຊ່ອຍກັນ. ແມ່ນ. ເງິນ 8 ລ້ານນີ້ມານຳນີ້ບໍ່ນີ້? ແມ່ນໆ. ເກັບເລັກປະສົມນ້ອຍ ເງິນອັນເດືອນຢູທູບນະກໍບໍ່ປານໃດດອກ ບໍ່ໄດ້ປະມານ ແຕ່ວ່າມັນກໍບໍ່ປານໃດຫັ້ນນະ. ໂອ້ ບໍ່ໄດ້ເກັບ ເພາະວ່າເຮົາເງິນເດືອນອອກມາແຕ່ລະເດືອນນີ້ແມ່ນ ດີໆ ໆ ໝູນ ເຫັນບໍ່ເນາະ ກໍແມ່ນຢູ່ພີ່ນ້ອງ ຍັງເກືອບຊິບໍ່ພໍ ແມ່ນ ເງິນເດືອນຢູທູບ ເງິນເດືອນຢູທູບເນາະ ບາງເດືອນກໍເກືອບຊິບໍ່ໄດ້ກົດເລີຍກໍມີ. ແມ່ນແຫຼະ ຄືທາງອ້າຍເພິ່ນຜູ້ອັນນ່າເຮັດຮ້ານເຮັດນີ້ໃຫ້ ກະເພິ່ນກະຄິດວ່າຢາກໃຫ້ນ້ອງໜຸ່ມມີລາຍໄດ້ນີ້ແຫຼະ. ແມ່ນໆ ຄັນຊ່ວຍເປັນເງິນເປັນຄຳໄປກະ ມັນກະອີກແບບໜຶ່ງ. ນີ້ເພິ່ນຊ່ວຍມາແບບນີ້ກໍຖືວ່າ ອາຊີບ ເພິ່ນຊ່ວຍອາຊີບ. ເອົ້າ ແມ່ນຫຍັງອັນນີ້ ລອດແຂ້ງລອດຂາກັນອັນນີ້ ສະອື່ນແຮງ ສະອື່ນຫຍັງອັນນີ້. ດີໃຈເດ້ ດີໃຈ ຢາກ ບໍ່ຮືຂຶ້ນ ບໍ່ຮືຂຶ້ນ ຢາກອັນນັ້ນບໍ່? ພາຄິນຢາກມາຢູ່ເຮືອນໃໝ່ໄດ້ນີ້ຫະ? ເອົາລົງ ບໍ່ພາຄິນ ເຈົ້າຢາກມາຢູ່ເຮືອນໃໝ່ໄດ້ບໍ່? ນັ່ງງາມໆດູຫາ ນັ່ງງາມໆ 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 ນັ່ງງາມໆນຳພໍ່ພຸ້ນ. ເອົາມານັ່ງໃກ້ໆກັນນະ ຄຸຍກັນກ່ອນນະ ຄຸຍກັນກັບພໍ່ກ່ອນເນາະ. ຕັ້ງກ້ອງໄວ້ກໍໄດ້ບໍ່? ຕັ້ງກ້ອງໄວ້ເນາະ. ເຮົາມາຄຸຍກັນກັບນ້ອງ ອະໄລ ມັນມາຫ້ອງນີ້ແລ້ວ. ໂອ້ໂຫ ເວົ້າ ພູດພາສາໄທດ້ວຍເຫລອ? ລາວເທິງກໍບໍ່ແມ່ນ ລາວລຸ່ມກໍບໍ່ແມ່ນ. ຕົກລົງເຈົ້າເປັນລາວເທິງລາວລຸ່ມນີ້ຮະ? ຂະໜາດເປັນຄົນໄທຢູ່. ຂະໜາດເປັນຄົນໄທພ້ອມ ເປັນຄົນໄທດ້ວຍເຫຼືອ? ບໍ່ ກິນຂ້າວກັບອະໄລວັນນີ້? ກິນຂ້າວກັບອະໄລກິນ? ນັ່ງງາມໆ ນັ່ງງາມໆ ນັ່ງງາມ ພາລຸງເພິ່ນເບິ່ງ ນັ່ງງາມໄວ້ ນັ່ງງາມໆເດີ. ໂອ້ ພາຄິນ ໂອ້ ຊິເຮັດເຮືອນໃໝ່ບໍ່? ໂດຍ ໂດຍ ໂອ້ ແຂນຫາຍ. ເອີ ແຂນຫາຍ. ພາຄິນເອົາເງິນມາໃຊ້ເຮັດເຮືອນ ເຮັດເຮືອນ ຂາຍຂອງ ຂາຍຂອງ ຂາຍຂອງ. ຂາຍດີບໍ່? ຂາຍດີບໍ່? ຂາຍຂອງນະ. ໂດຍນະ ຂາຍຂອງດີຢູ່ເນາະ. ໂດຍ ພໍ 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 ພໍແລ້ວ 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 ພໍເບິ່ງ. ກຳລັງມຶນ. ນັ່ງ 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 ນັ່ງຕັ້ງພໍ ນັ່ງຕັ້ງພໍໄປ. ຊິໄປໄດ້ຫຼິ້ນບໍ່? ຫຶ? ໄປນຳແມ່ບໍ່? ແມ່ເຈົ້າຫົດຜັກບໍ່? ອໍ ຢາກຢູ່ນຳລຸງ. ຢາກຢູ່ນຳລຸງ. ໂອ້ ໃຫ້ປ້າມີນາເດ້ ປ້າມີນາບໍ່ມາຫາຫຼານພາຄິນບໍ່ມື້ນີ້? ເມືອນຳປ້າບໍ່? ພໍ່ບໍ່ໄດ້ເມືອນຳເດີ ພໍ່ກັບແມ່ບໍ່ໄດ້ເມືອເດ້. ຢາກເມືອ ຢາກຂີ່ລົດໃຫຍ່. ອ້າຍຢ່າໄຫ້ເດີ. ອ້າຍຊິໄຫ້ບໍ່ຈັກ ຊື່ອ້າຍເດ້ ມາເວົ້າເຖິງອ້າຍ ອ້າຍ ອ້າຍເດ້ ພີ່ນ້ອງເອີຍເນາະ. ມື້ເຊົ້າເດີ ພໍ່ຊິມາເອົາເດີ. ອົດໄດ້ບໍ່ ຄົນອັນນັ້ນ? ອົດບໍ່ໄດ້ດອກເນາະ. ອົດເດ້. ຫື? ອ້າຍອົດ. ອົດໄດ້ຕິ? ອ້າຍອົດ ອ້າຍອົດວ່າຊັ້ນ. ອໍ ຕົວເລກຫຍັງຊິອອກ ບອກລຸງດູ. ເລກຫຍັງ ເລກຫຍັງ? ເລກໜຶ່ງ. ເລກຫຍັງ ເລກຫຍັງ? ເລກໜຶ່ງ. ເລກໜຶ່ງ. ບໍ່ໄດ້ຍິນພໍ່ເຈົ້າເວົ້າກີ້ນີ້. ເລກໜຶ່ງ. ແລ້ວກໍເລກຫຍັງອີກ? ເລກສອງ ເລກສອງ. ເລກສອງວ່າແບບນີ້. ເລກຫຍັງອີກ? ເອີຍ ສາມ ມີເລກສາມພ້ອມ. ເລກຫຍັງອີກ? ເລກສີ່ບໍ່? ເລກຫຍັງເກາະ? ນັບດູ ໜຶ່ງ ສອງ ສາມ ສີ່ ຫ້າ. ຄັກນາ ຕື່ນແລ້ວພີ່ນ້ອງ. ໂອ້ ດີໃຈນຳ ໂອ້ ດີແລ້ວເນາະ ຖືວ່າຂາຍເຄື່ອງຂາຍຂອງກໍເກັບເງິນເກັບຄຳໄດ້ 7-8 ລ້ານ. ແມ່ນ. ຕັ້ງແຕ່ເລີ່ມເລີຍບໍ່? ຕັ້ງແຕ່ເລີ່ມຂາຍເລີຍບໍ່? 7-8 ລ້ານ ບໍ່ຄັບ ເກັບຊ່ວງກ່ຽວເຂົ້າ. ເກັບຊ່ວງກ່ຽວເຂົ້າ. ຊ່ວງດຳນານະມີແຕ່ຮຸບໄປ ເວົ້າງ່າຍໆ ຕໍ່ທຶນ. ເອົາຫັ້ນນີ້ມາ. ຊ່ວງດຳນານະ ເຮົາມີແຕ່ເອົາທຶນມາ. ແມ່ນໆ ເອົາທຶນມາ. ອັນນີ້ກໍເງິນເກັບເລັກໆນ້ອຍໆ ເຮົາມາເລື້ອຍໆ ແມ່ນບໍ່? ແມ່ນໆ. ດີແລ້ວພີ່ນ້ອງເອີຍ. ແຕ່ວ່າສະເພາະເງິນເດືອນຢູທູບນະບໍ່ກຸ້ມ ຄືວ່າຫັ້ນແຫຼະ. ສະເພາະອັນໃຊ້ຈ່າຍນຳຄອບຄົວຊີ້ກໍຍັງເກືອບຊິບໍ່ລອດເລີຍນະ. ແມ່ນ. ເງິນເດືອນຢູທູບນະ. ນັ້ນແຫຼະ ບໍ່ຈິດຈັ່ງວ່າເຮັດນັ້ນເຮັດນີ້ພີ່ນ້ອງເອີຍເນາະ. ຫຼາຍຢ່າງເນາະ ຫຼາຍຢ່າງຍິ່ງດີເນາະ. ແມ່ນໆ ຜູ້ເພິ່ນມີນະ ເພິ່ນເຮັດຢ່າງດຽວກໍໄດ້ພີ່ນ້ອງເນາະ. ຜູ້ເພິ່ນແບບວ່າ ສຽງອະໄລອະ? ສຽງອະໄລນະຕິ? ເອີ ສຽງອະໄລ ເອີ ສຽງອະໄລ ສຽງອະໄລ. ຜູ້ເພິ່ນມີ ຜູ້ເພິ່ນ ຄືເວົ້າແຫຼະພີ່ນ້ອງເອີຍເນາະ ເຮັດຢູທູບຍອດວິວປັງໆ ເພິ່ນກໍເຮັດ ຄືເວົ້າແຫຼະເນາະ. ຄືຕັ້ງແຕ່ເຮົານີ້ ເງິນເດືອນຢູທູບເຮົາກໍຊ່ຳໜຶ່ງ. ແມ່ນ. ຄັນເຮົາຊິອາໄສແຕ່ເງິນເດືອນຢູທູບ ອາໄສແຕ່ເງິນເດືອນຢູທູບກໍ ໂອ້ ບໍ່ ພໍ່ບໍ່ຈິດແມ່ນບໍ່ລອດຄືກັນເນາະ. ອາໄສຫຼາຍຢ່າງ. ແລ້ວກໍສິ່ງທີ່ສຳຄັນກໍຄືຜູ້ຫຼັກຜູ້ໃຫຍ່ເພິ່ນນັ້ນແຫຼະ ແມ່ນ ພີ່ນ້ອງເອີຍເນາະ ເພິ່ນຊັບພອດອຸດໜູນຫັ້ນແຫຼະ. ອັນນີ້ກໍຖືວ່າຮອບຄ່ຳພີ່ນ້ອງເນາະ. ມື້ນີ້ນະຊິມາເບິ່ງ ມີຂ່າວດີເດ້ມື້ນີ້. ຫຍັງເດ້ ບາດນີ້ເນາະ? ເອີ ຂ່າວດີ. ຂ່າວ ຂ່າວດີຫຍັງວ່າຊັ້ນ? ຂ່າວດີ ຂ່າວດີຫຍັງ ເວົ້າຊິ. ຂ່າວດີ ຂ່າວດີ. ໂອ້ຍ ມື້ນີ້ບໍ່ຄຳ ຮະ ມີທັງປ້າວິພອນ ເພິ່ນຝາກເງິນມາໃຫ້ບໍ່ຈິດ ເພິ່ນເຫັນຄລິບຄືວ່າເຫັນເຈົ້າຊິເຮັດເຮືອນເຮັດຊານວ່າ ກໍເລີຍເພິ່ນຢາກຊ່ວຍເລື່ອງເສົາ. ເລື່ອງເສົາ ແມ່ນ ເລື່ອງເສົາ ເລື່ອງເສົານີ້ ເຈົ້າເອົາເສົາຊ່ຳໃດນີ້ ເນາະ? ຮະ ອັນນັ້ນຈັ່ງວ່າ ຄືເລື່ອງເສົານີ້ບໍ່? ແມ່ນໆໆໆ ເລື່ອງເສົານີ້ບໍ່ຄຳຄິດໄວ້ວ່າເສົານີ້ 12 ຕົ້ນ. ເສົາ 12 ຕົ້ນບໍ່? ແມ່ນ ໜ້າ 12 ນະ ບໍ່ໄດ້ເອົາໃຫຍ່ປານໃດດອກ. ໂອ້ ເສົານ້ອຍ. ແມ່ນໆໆ ແລ້ວຊິລາຄາເສົາກໍຈາກທີ່ບໍ່ຄຳໄດ້ຖາມ ຫຼືວ່າໄດ້ຍິນມາກໍປະມານ 300,000 ປາຍ ຕົ້ນໜຶ່ງຫັ້ນນະ ຕົ້ນໜຶ່ງ 350,000. ໂອ້ ໂອ້ ປະມານ ມານ 12 ແມ່ນ 12 ຕົ້ນຫັ້ນນະ. ຄັນວ່າເຮົາເນາະ ຄັນວ່າ 15 ກັບ 18 ມັນກໍຊິອີກລາຄາໜຶ່ງ. ໂອ້ ຄຳວ່າໜ້າ 18 ມັນກໍແພງໄດ໋ພີ່ນ້ອງເອີຍເນາະ. ຄືບ່າວຄຳຕັ້ງໄວ້ວ່າ ເຮັດຕາມເຫື່ອຕາມແຮງ ຕາມງົບ ຕາມເຈົ້າຂອງບືນໄດ້ນະ ເວົ້າງ່າຍໆ ກໍໄດ້ ຄືຕັ້ງເປົ້າໄວ້ຕອນນີ້. ເຫັນວ່າເຮັດເຮືອນກໍຄືຊິບໍ່ໃຫຍ່ ເຮັດເຮືອນ ເຮັດນ້ອຍໆເອົາເນາະ. ແມ່ນ ເຮັດນ້ອຍໆ ພໍໄດ້ຢູ່ໄດ້ຊົນກ່ອນຫັ້ນນະພີ່ນ້ອງເອີຍເນາະ. ສາມຄົນແມ່ລູກ. ແມ່ນ. ອໍ ບຸກບືນ ອາໄສບຸກບືນຫຼາຍປີແລ້ວ ບໍ່ແມ່ນວ່າເຮົາຊິເຮັດປີນີ້ປີດຽວນະ ຄິດ ເພິ່ນຊິມາ ໂອ້ ໄປວຽກກັບລຸງ. ໄປວຽກກັບລຸງ. ໂອເຄ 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 ພໍແລ້ວ ໄປວຽກກັບລຸງກັນ ແມ່ເພິ່ນກໍເຫັນວ່າຄ່ຳແລ້ວ. ຄິດເຫັນທີ່ວ່າ ຄືທາງຜູ້ເຖົ້າຜູ້ແກ່ເພິ່ນເວົ້າຫັ້ນແຫຼະ ໃຫ້ຄິດເຫັນປວກວ່າຊັ້ນ ມັນອາໄສຫຼາຍຟ້າຫຼາຍປີກໍ່ໄປ ກໍຄືໂພນເລີຍ ຍັງໃຫຍ່ໄປວ່າຊັ້ນ. ອໍ ອັນນີ້ກໍຄິດເຫັນໄປຊັ້ນແຫຼະພີ່ນ້ອງເອີຍເນາະ. ຊັ້ນບໍ່? ປີໃດເຮົາຫາໄດ້ຫຼາຍ ຖືວ່າໄດ້ສົມມາພາຄວນ ເຮົາກໍຊື້ພໍສົມມາພາຄວນ. ອັນນີ້ກໍກຳລັງເລີ່ມບໍ່ນີ້? ເລີ່ມ ກຳລັງຊິເລີ່ມ ເລີ່ມກໍ່ ກຳລັງຊິເລີ່ມ ປວກກຳລັງເລີ່ມກໍ່ບໍ່? ດຽວເຮົາໄດ້ໜ້ອຍ ເຮົາກໍຊື້ມາສົມນ້ອຍ. ເບິ່ງ ລຸງລົ້ມເດ້ນີ້ ລຸງລົ້ມເດ້. ເປັນໄດ້ຄືວ່າມີຂ່າວດີບໍ່? ມື້ນີ້ນະ ເບິ່ງ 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 ນັ່ງ ນັ່ງ ນັ່ງງາມ ນັ່ງງາມໆນຳພໍ່ ນັ່ງງາມໆນຳພໍ່ກ່ອນ ໄປນຳແມ່ ໄປນຳ ໄປນຳ ໄປນຳ. ໂອ້ໂຫ ຫຼານຊາຍຂ້ອຍ ຍັງບໍ່ໄດ້ໄປ ຍັງບໍ່ໄດ້ໄປນຳລຸງເຫລອ? ຢາກໄປ. ໂອເຄ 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 ຢ່າປາກ ຢ່າປາກຊະເດີ ຢ່າປາກ. ໂອເຄບໍ່? ລະວັງຜີປຸຍ. ງຽບກ່ອນ ຄ່ຳແລ້ວ ຢ່າປາກເດີ ຢ່າປາກ ລະວັງຜີປຸຍເດ້ ເດີ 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 ຢ່າປາກເດີ. ໂອເຄ ໂອເຄ ນັ່ງນຳພໍ່ກ່ອນໄປ ລຸງຊິເອົາເງິນໃຫ້ ລຸງຊິເອົາເງິນໃຫ້ແປັບໜຶ່ງ. ມານັ່ງນຳພໍ່. ໂອເຄ ໂອເຄ ປາຄິນ ນົບມືເອົາເດີ. ໂດຍ ເດ້ ນົບມືເອົາແບບນີ້ ແປັບໜຶ່ງພີ່ນ້ອງເອີຍ. ນີ້ເດ້ພີ່ນ້ອງ. ໂອ້ ອັນນີ້ນະ ເປັນເງິນຂອງທາງແມ່ປ້າເພິ່ນຝາກມາ ເພິ່ນນະຢາກຊົດຊ່ວຍເລື່ອງເສົາ ໂອ້ ຊົດຊ່ວຍຕາມກຳລັງເດີ ເປັນເງິນຈຳນວນ 4 ລ້ານກັບ 2 ແສນ ພີ່ນ້ອງເອີຍເນາະ. ປາຄິນ ເອົາ ເຮັດຈັ່ງໃດເອົາ ເຮັດຈັ່ງໃດເອົາ? ນົບມືເອົາກ່ອນ ທຸຈາ ທຸຈາກ່ອນ ທຸຈາງາມໆ ທຸຈາງາມໆ. ເອົາ ທຸຈາ ໜຶ່ງ ສອງ ສາມ ທຸຈາ. ໂອ້ຍ ເອົາ ທຸຈາ ອີກບາດໜຶ່ງ ອີກບາດໜຶ່ງ ທຸຈາ. ໂອ້ໂຫ ກົ້ມລົງຫົວພຸ້ນນີ້ເນາະ. ເອົາ ຫຳເອົາ. ໂອ້ ໃຫ້ພໍ່ບາດນີ້ ໃຫ້ໃຜບາດນີ້? ໂອ້ ຄຳນົບມືເອົາເນາະ. ສາທຸເນາະ. ເປັນທາງຂອງທາງແມ່ປ້າເພິ່ນ ເພິ່ນຢາກໃຫ້ເຈົ້ານີ້ແຫຼະ ຊົດຊ່ວຍເລື່ອງເຮືອນ ເລື່ອງເສົາ. ເພິ່ນເຫັນຄລິບ ເຫັນເຈົ້າດຸດໄຮ່ດຸດນາແລ້ວ ກໍເລີຍແບບວ່າ ນ້ຳຈິດນ້ຳໃຈຢາກຊົດຊ່ວຍສ່ຳທີ່ຊົດຊ່ວຍໄດ້ ວ່າຊັ້ນນະ ພີ່ນ້ອງເອີຍ. ເລື່ອງບລັອກນີ້ກໍບໍ່ເກີນຮອດ 1000 ກ້ອນດອກເນາະ. ບລັອກນີ້ກໍແມ່ນ ປະມານ 1000 ກ້ອນ ປະມານ 1000 ນີ້ແຫຼະ. 1000 ກ້ອນນີ້ບໍ່ຫຼາຍເນາະ ເຮືອນບໍ່ໄດ້ໃຫຍ່ເນາະ. ແມ່ນ. ແຕ່ວ່າໃນເລື່ອງຄວາມກວ້າງນີ້ຊິເອົາປະມານເທົ່າໃດນີ້? ຄວາມກວ້າງບໍ່ຄຳບໍ່? ປະມານ 6 ຄູນ 6 ຄູນ 8 9 6 ຄູນ 9 6 ຄູນ 9 ນີ້ແຫຼະ. 6 ຄູນ 9 ໃນເຮືອນທຳມະດາ ທຳມະດາ ບໍ່ໃຫຍ່ບໍ່ນ້ອຍ 6 ຄູນ 9 ບລັອກກໍປະມານ 1000 ເນາະ. 1000 ກັບ 1000 ປາຍໜ້ອຍໜຶ່ງ. ເປັນຈັ່ງໃດກໍຕິດຕາມເບິ່ງນະພີ່ນ້ອງເອີຍເນາະ. ແມ່ນ ກໍຖືວ່າດີມົກດີໃຈຫັ້ນແຫຼະ ທີ່ວ່າມີທາງແມ່ປ້າເພິ່ນຊົດຊ່ອຍເນາະ. ນົບມືຂຶ້ນນະ ນົບມືຂຶ້ນ ຂອບຄຸນໃຫ້ພໍ່ຄຳເພິ່ນ ຂອບຄຸນເດີ. ເອົານົບມື ໃນເລື່ອງເສົາພີ່ນ້ອງເນາະ. ແລ້ວກໍມີແຕ່ວ່າຂໍຂອບຄຸນທາງແມ່ປ້າ ແລ້ວກໍກັບທາງອັນພໍ່ລຸງຫຼາຍໆເດີເນາະ. ຂໍໃຫ້ຢູ່ດີມີແຮງ ນົບມື ນົບມືກ່ອນ ນົບມືກ່ອນ ເດີເນາະ. ປາດຖະໜາສິ່ງໃດກໍຂໍໃຫ້ໄດ້ດັ່ງໃຈປາດຖະໜາ ເຮັດຫຍັງສ້າງຫຍັງກໍຂໍໃຫ້ຈະເລີນຮຸ່ງເຮືອງກ້າວໜ້າຕໍ່ໄປເດີເນາະ. ຢ່າເຈັບຢ່າຈົນ ຫຼັກໆເລີຍກໍຄືສຸຂະພາບເນາະ. ຂໍໃຫ້ສຸຂະພາບແຂງແຮງ ລ່ຳລວຍ ລ່ຳລວຍ. ໂດຍ ສາທຸ ສາທຸ ສາທຸ. ໄດ້ຈັດແຈງ ຊິໄປຊື້ໄດ້ບໍ່? ຄິດວ່າມື້ອື່ນນີ້ແຫຼະ. ໂອ້ ລຸຍເລີຍ ໄວປານນັ້ນເນາະ ມື້ອື່ນເລີຍບໍ່? ແມ່ນ. ໂອ້ຍ ເນາະ ເຮັດເດ້ຈ້ະ ກັນຈະຊິປະໄວ້ຈັ່ງໃດນະ? ດຽວໄປຈັ່ງ ຕ້ອງຊື້ເສົາມາແລ້ວກໍມາປະໄວ້ເລີຍ. ຊື້ເສົາມາປະໄວ້ບໍ່? ແມ່ນ. ຕໍ່ໄປຊິແມ່ນຫຍັງບັດ? ຕໍ່ໄປເດ້ກໍເລື່ອງປູນແລ້ວບາດ. ເອົາປູ ປູນມາໄວ້ບໍ່? ເອົາບລັອກ ປູນ ເອົາບລັອກເນາະ ບລັອກ ຊິຍົກຂຶ້ນກ່ອນບໍ່? ຕັ້ງໄວ້ນະ ບືນໂຕນີ້ບາດ ມັນຫຼາຍຢ່າງແຫຼະ ທັງຄ່າຊຸງຄ່າຊ່າງແດ່ ມັນເໝືອນກັບເຕົາເລີຍອະ. ມີແຕ່ວ່າ ເອົາ ຂອບໃຈອັນນາແມ່ຕູ້ເພິ່ນແດ່ ຂອບໃຈເດີ ຂອບໃຈເດີ ໄວ້ຄິນ ຂອບໃຈເດີ ຢູ່ດີມີແຮງເດີ ຢູ່ດີມີແຮງ ສຸຂະພາບເຂັ້ມແຂງ ສຸຂະພາບເຂັ້ມແຂງ ເວົ້າຊິດູ ໂອ້ໂຫ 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 ດີໃຈ ເພິ່ນ ດີໃຈ ເຮີ້ຍ ເນາະ ແຕ່ວ່າ ທາງບໍ່ຈິດແຕກຢູ່ເດີວ່າຊັ້ນ. ເອົາເນາະ ນັ້ນແຫຼະ ມາມອບຂ່າວດີໃຫ້ມື້ນີ້ ດີໃຈ ດີໃຈ ພີ່ນ້ອງເນາະ ດີໃຈ ດີໃຈ ຂອບໃຈທາງບໍ່ຈິດເພິ່ນພ້ອມ. ບໍ່ເປັນຫຍັງດອກ ດີໃຈຫັ້ນແຫຼະ ຄຳວ່າຮູ້ຈັກຢາກໄດ້ຢາກມີເນາະ ຮູ້ຈັກຢາກໄດ້ຢາກມີ ເພາະວ່າເຮົາເອງກໍບໍ່ໄດ້ຢູ່ນຳແຕ່ພໍ່ແຕ່ແມ່ເພິ່ນ. ຄືທາງບໍ່ຄຳເວົ້າຫັ້ນແຫຼະ ພີ່ນ້ອງເອີຍເນາະ ທັງເຮືອນທັງຊານເພິ່ນກໍລູກເຕົ້າຍັງຫຼາຍ ຍັງຫຼາຍຢູ່ເນາະ. ອີກຢ່າງກໍທາງແມ່ນ້ອງປາຈິດເພິ່ນກໍເປັນລູກກົກແດ່ນະ ຄິດວ່າຢາກມີເຮືອນຊານ ມີເຮືອນຊານ ມີເຮືອນເປັນຂອງເຈົ້າຂອງເນາະ ນ້ອຍກໍຢ່າມັນ ວ່າຊັ້ນ ຕາມເຮືອນຕາມແຮງ. ບໍ່ເຮັດໃຫຍ່ກໍໄດ້ດອກເນາະ ເຮັດພໍໄດ້ຢູ່ ພໍໄດ້ຢູ່ໄດ້ຊົນ ພໍໄດ້ຢູ່ໄດ້ຊົນ ເຮັດໄປພີ່ນ້ອງເອີຍເນາະ ພໍໄດ້ຢູ່ ແລ້ວກໍມີເງິນມີຄຳກໍເອົາໄປເຮັດແນວອື່ນນຳ ແມ່ນເນາະ. ເອີຍ ຄົນເອີຍ ຂຶ້ນເດ້ ຂຶ້ນນຳຄົນນ້ອຍເດ້. ຖືວ່າເພິ່ນໄດ້ໄຮ່ນາພີ່ນ້ອງເອີຍເນາະ. ແມ່ນ. ເພິ່ນໄດ້ໄຮ່ນຸ່ງໄຮ່ນານຳ ຜູ້ທາງນີ້ກໍໄດ້. ໂອ້ໂຫ ມືດແທ້ນີ້ເຮີ. ມີແຕ່ຊວນຫາຖົມບ່ອນມັນເປັນຂຸມເປັນບໍ່ຊີ້ເດ້ ບ່ອນມັນ ມີແຕ່ຊວນນີ້. ໂອ້ ເຊົ້າມາກໍກ່ອນຊິອອກໄປວຽກໄປຫຍັງກໍມີແຕ່ຖົມໄປເທື່ອເລັກເທື່ອນ້ອຍ. ລົດມັນເຂົ້າໄປບໍ່ໄດ້ ລົດທາງຢ້ານຫຼັງຄາລົດຕຳກັບຫຼັງຄາເຮືອນ. ໂອ້ ກໍເລີຍອັນໄດ້ຊວດເອົາກ່ອນ. ໂດຍ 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 ພີ່ນ້ອງເອີຍເນາະ. ໃສນະ ທາງນີ້ ເຫັນແລ້ວ ບອກເມຍນະແມ່ ບອກເມຍນະແມ່. ຍັງບໍ່ຈັກຫຍັງເລີຍ ຈັກເນາະ. ຂຶ້ນມາເທິງເນາະ. ເອົາ ພາຄິນ ບອກແມ່ດູ ພໍ່ໄດ້ຫຍັງ ພໍ່ໄດ້ຫຍັງ? ໄດ້ຂີ້ກະເຕີ. ໂອ້ຍ ໄດ້ຂີ້ກະເຕີ. ພໍ່ໄດ້ຫຍັງ? ໄດ້ສຽມ. ນີ້ໆ ມາຍັງນຳຖົງນະ ມາເອົານີ້. ໄດ້ຫຍັງຫັ້ນນະ? ເຮັດຈັ່ງໃດເອົາ ເຮັດຈັ່ງໃດເອົາ. ຈ້າ ພຸ້ນ ຄັກແນ່ແທ້ນີ້. ຈ້າ ໃຫ້ແມ່ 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 ເອົາໃຫ້ແມ່ບໍ່? ເອີຍ ດີໃຈ ພໍດີວ່າເງິນຂອງທາງແມ່ປ້າ ແມ່ປ້າວິພອນ ແມ່ປ້າວິພອນກັບພໍ່ລຸງຄຳສິງເນາະ. ແມ່ນ ແຕ່ວ່າລາວໄດ້ເສຍແລ້ວ. ໂອ້ ທາງພໍ່ລຸງຄຳສິງເພິ່ນກໍໄດ້ ຍັງແຕ່ແມ່ປ້າເພິ່ນນີ້ແຫຼະ ເພິ່ນຢາກໃຫ້ລູກໃຫ້ຫຼານຄືທັງແຕ່ເຮົານີ້ແຫຼະ. ໂດຍ ໂດຍ. ກຳລັງເຮັດກຳລັງສ້າງ ເພິ່ນກໍເລີຍຢາກສະໜັບສະໜູນຊ່ຳທີ່ເພິ່ນເຮັດຊ່ອຍໃຫ້ໄດ້ຫັ້ນນະ. ໂດຍ ໂດຍ ກໍດີມຸກດີໃຈແລ້ວ ຊ່ຳນີ້ກໍໄດ້ເນາະ. ແມ່ນ ມີແຕ່ສູ່ເຈົ້າພາກັນດຳເນີນການເລີຍຫັ້ນແຫຼະ. ພາກັນບືນ ໄດ້ປຶກ ຄິດຈັ່ງນີ້ໄດ້ບໍ່ຈິດ? ບໍ່ໄດ້ຄິດຈັ່ງນີ້ເລີຍບໍ່? ປຶກສາກັນເນາະ. ດີໃຈບໍ່ທາງແມ່ພາຄິນ? ດີໃຈເນາະ. ເອີ ດີໃຈເນາະ. ໄດ້ ເຮົາມື້ອື່ນເຮົາ ມື້ໃດບາດນີ້ ໄປຖາມເບິ່ງທາງຮ້ານເຂົາກ່ອນ. ແມ່ນ ມີແຕ່ວ່າໄປຖາມເບິ່ງຫັ້ນແຫຼະ ໄປຖາມເບິ່ງລາຄາກ່ອນ ມັນຄືກັບເຮົາຖາມກ່ອນບໍ່? ແມ່ນ ເອີ ລາຄາຮູ້ແລ້ວກໍຈັ່ງສັ່ງໃຫ້ເຂົາເຈົ້າມາສົ່ງເລີຍ. ແມ່ນ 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 ແມ່ນ. ເຫື່ອຈົນແຕກ ເຫື່ອຈົນແຕກເນາະ. ແມ່ນຫົດຜັກບໍ່ເນາະ? ເອີ ດີໃຈ ດີໃຈ ເອີ ດີໃຈ ດີໃຈ. ທາງແມ່ປ້າເລີຍເນາະ. ຄົນນ້ອຍເນາະ. ໄປຊະເດີ ຄ່ຳແລ້ວ ດຽວທາງບໍ່ຈິດເອງກໍຊິໄດ້ເມືອ. ໂດຍ. ທາງລຸງກໍຊິໄດ້ເມືອ. ເອົາ ສະບາຍດີ ອັນລຸງແດ່. ສະບາຍດີ. ໂອ້ໂຫ ເອົາມາ ສະບາຍດີເດີ. ໂອເຄ ໂອເຄ ເອົາ ສູ້ໆ ສູ້ໆເນາະ ເຮັດໃຫ້ມັນແລ້ວຫັ້ນແຫຼະພີ່ນ້ອງເອີຍເນາະ. ບໍ່ແລ້ວກໍຄ່ອຍເຮັດຄ່ອຍທຳໄປ. ໄດ້ຊ່ຳນີ້ກໍຖືວ່າ ໂອ້ ດີໃຈນຳນ້ອງໆເພິ່ນພີ່ນ້ອງເອີຍເນາະ. ແລ້ວກໍສິ່ງທີ່ສຳຄັນທີ່ສຸດກໍທາງແມ່ປ້າເພິ່ນກໍຊົດຊ່ວຍ ກໍຂອບຄຸນ ຂອບຄຸນຫຼາຍໆເດີແມ່ປ້າເດີເນາະ. ນ້ອງໆເພິ່ນກຳລັງຊິເຮັດເຮືອນເປັນຂອງຕົວເອງພີ່ນ້ອງເອີຍ. ກະ ເອີ ຊິໄປວຽກກັບລຸງ. ຊິໄປວຽກກັບລຸງເນາະ ບໍ່ໄດ້ຢູ່ນຳພໍ່ແມ່ບໍ່? ຢາກຢູ່ກັບລຸງ. ແຕ່ຢາກຢູ່ກັບລຸງ ບໍ່ຢາກຢູ່ກັບພໍ່ຄຳບໍ່? ຢາກຢູ່ກັບລຸງ. ໂອ້ໂຫ ຢາກຢູ່ກັບລຸງ. ໂອ້ຍເນາະ. ບໍ່ນາ. ໂອເຄ ໂອເຄ. ໂອ້ຍ ໂອເຄ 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 ຈະໃຫ້ ເປັນສະອື່ນ ສະອື່ນ ອັນນັ້ນ ບໍ່ໄດ້ເຫັນ ບໍ່ໄດ້ອັນນັ້ນກັບລຸງເຖິງແບບໃດ. ແມ່ນ. ໄປຊັ້ນພີ່ນ້ອງເອີຍເນາະ ຊິປະມານນີ້ແຫຼະ ທາງບ່າວຈິດເອງກໍໄດ້ຊິໄດ້ຈົບຄລິບກ່ອນ. ກໍຂໍຂອບຄຸນຂອບຄຸນທາງແມ່ປ້າເດີ ແມ່ປ້າເດີເນາະ. ຂໍໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ອາຍຸໝັ້ນຂວັນຍືນເດີເນາະ ລ່ຳໆລວຍໆ. ມີແຕ່ວ່າທາງບ່າວຈິດເອງກໍຊິເບິ່ງ ແລ້ວກໍຄອຍເບິ່ງຄອຍຊົມວ່າຊິເປັນຈັ່ງໃດຫັ້ນນະ. ມີແຕ່ວ່າຊື້ຊ່ຳທີ່ເຮັດໄດ້ເນາະ ຊ່ຳທີ່ເຮັດໄດ້ຫັ້ນແຫຼະພີ່ນ້ອງເອີຍ. ໄປຊະ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີເດີພີ່ນ້ອງເດີ.